ສະຫວັດດີຄັບພໍ່ແມ່ພີ່ນ້ອງ, ທຣິບນີ້ບ່າວພອນຊິມາຣີວິວສະໜາມບິນສຸວັນນະພູມ ກັບສະໜາມບິນກຸງພະນົມເປນ ປະເທດກຳປູເຈຍ ພໍ່ແມ່ພີ່ນ້ອງ. ໄດ້ຍິນຂ່າວວ່າກຳປູເຈຍໄດ້ສະໜາມບິນໃຫຍ່ ວ່າໃຫຍ່ກວ່າສຸວັນນະພູມເປັນ 10 ເທົ່າວ່າຊັ້ນ. ມື້ນີ້ບ່າວພອນກໍເລີຍຊິມາຣີວິວສະໜາມບິນປະເທດໄທ ພໍ່ແມ່ພີ່ນ້ອງ. ບ່າວພອນກໍບໍ່ເຄີຍພົບບໍ່ເຄີຍເຫັນຈັກເທື່ອ ເພິ່ງຊິມາຣີວິວ ຄລິບນີ້ເປັນຄລິບແລກ. ໄປຮັບຊົມຄລິບພ້ອມໆກັນ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງເອີຍ ເບິ່ງແດ່ ສະໜາມບິນສຸວັນນະພູມປະເທດໄທ ເປີດໃຊ້ງານມາເປັນ 10 ປີ, ນັກທ່ອງທ່ຽວກໍຫຼັ່ງໄຫຼເຂົ້າມາເຕັມທິດເຕັມທາງ ພໍ່ແມ່ພີ່ນ້ອງ. ບໍ່ແມ່ນຊິຄືສະໜາມບິນກຳປູເຈຍ ງຽບອິມຊິມ. ແມ້ກະທັ່ງຕ່າງຊາດມາ ຕ່າງຊາດຍັງຕົກຕະລຶງ ພໍ່ແມ່ພີ່ນ້ອງ. ຮູ້ບໍ່ ສະໜາມບິນສຸວັນນະພູມນີ້ ເທົ່າທີ່ບ່າວພອນໄປສືບມານີ້ ພໍ່ແມ່ພີ່ນ້ອງ ເປັນສະໜາມບິນອັນດັບໜຶ່ງທີ່ມີເຄື່ອງບິນມາໃຊ້ບໍລິການຫຼາຍທີ່ສຸດເປັນອັນດັບໂລກ ພໍ່ແມ່ພີ່ນ້ອງ. ຫຼາຍທີ່ສຸດອັນດັບໂລກ ພໍ່ແມ່ພີ່ນ້ອງ. ບ່າວພອນກໍເພິ່ງຮູ້ເນາະ. ປາດໂທ້ ເບິ່ງແດ່ ແມ້ກະທັ່ງນັກຕ່າງຊາດເນາະ ນັກທ່ອງທ່ຽວ ເພິ່ນມາ ເພິ່ນຍັງອ້າປາກ ເພິ່ນຕະລຶງກັບຄວາມອະລັງການງານສ້າງຂອງສະໜາມບິນປະເທດໄທເນາະ. ເບິ່ງໂຄງເຫຼັກໂຄງສ້າງ ພໍ່ແມ່ພີ່ນ້ອງ ເບິ່ງແລ້ວມັນກໍຄືແບບແໜ້ນໜາ ມັນມີສີສັນ ມັນມີຄວາມສວຍສົດງົດງາມກັບປະເທດກຳປູເຈຍຫຼາຍເທົ່າ ພໍ່ແມ່ພີ່ນ້ອງ. ແມ້ກະທັ່ງທາງເຂົ້າສະໜາມບິນ ພໍ່ແມ່ພີ່ນ້ອງ ປາດໂທ້ ອະລັງການງານສ້າງ ພໍ່ແມ່ພີ່ນ້ອງ. ເບິ່ງແດ່ ຂ້າງນອກຂ້າງໃນເນາະ ສະອາດເງົາວັບ. ເບິ່ງອາຄອກອາຄານ ພໍ່ແມ່ພີ່ນ້ອງ ມັນຄ້າຍໆວ່າຄືໃຊ້ເຫຼັກໃຊ້ຫຍັງສ້າງ ບໍ່ແມ່ນວ່າຊິໃຊ້ຢາງເກຣດ B ຂອງຈີນມາສ້າງຄືປະເທດກຳປູເຈຍ ອັນນັ້ນມັນບໍ່ແມ່ນ ມັນໃຊ້ງານບໍ່ໄດ້ ພໍ່ແມ່ພີ່ນ້ອງ. ໃຊ້ໄປ 4-5 ປີ ດຽວສັກພັກໜຶ່ງ ໂອ້ຍ ເກີດໄພລັດວົງຈອກວົງຈອນ ສັກພັກໜຶ່ງມັນກໍເປື່ອຍລຳໆໄປໂລດ ພໍ່ແມ່ພີ່ນ້ອງ. ມັນບໍ່ດີແນວນັ້ນ. ມາເບິ່ງສະໜາມບິນປະເທດໄທ ເບິ່ງຣັນເວຂ້າງໃນ ພໍ່ແມ່ພີ່ນ້ອງ ສະອາດສະອ້າງເນາະ. ໂອ້ ພໍ່ແມ່ພີ່ນ້ອງ ເບິ່ງແດ່ ບັນໄດເລີ່ມ ບັນໄດດອກບັນໄດເລື່ອນເນາະ ໂຫ ຄັນໄດໄຟຟ້ານີ້ເລີ່ມເງົາເອົາຕ້ອງຢູ່ ພໍ່ແມ່ພີ່ນ້ອງ. ຄືຊິມີແມ່ມົງແມ່ບ້ານນີ້ຖູທຳຄວາມສະອາດຕະຫຼອດເວລ່ຳເວລາເນາະ. ແມ້ກະທັ່ງບັນດອກບັນໄດລົງມາເບິ່ງມຸມນີ້ ພໍ່ແມ່ພີ່ນ້ອງ ຄ້າຍໆຄືປະເທດຢູໂຣບເລີຍ ພໍ່ແມ່ພີ່ນ້ອງ. ອັນນີ້ບໍ່ແມ່ນປະເທດຢູໂຣບເດີ ພໍ່ແມ່ພີ່ນ້ອງເອີຍ ນີ້ຄືປະເທດໄທເນາະ. ການສ້າງສາອະລັງການເນາະ. ເບິ່ງແດ່ ພໍ່ແມ່ພີ່ນ້ອງ ຂ້າງໃນກໍຊິມີຮູບເງົາຫຼາຍໆອັນ ເບິ່ງເຫັນບໍ່ນີ້ເນາະ. ສີສັນປະເທດໄທ ເພິ່ນໃຊ້ສີສັນສວຍງາມເດ້ ເບິ່ງນີ້ ບົ່ງບອກເຖິງຄວາມເປັນໄທ. ສຳລັບບ່າວພອນນີ້ ອັດຕາໄປເປີດຢູ່ໃສກໍຮູ້ວ່າເປັນປະເທດໄທເນາະ. ເບິ່ງຄວາມສວຍງາມ ສີສັນ ການສ້າງສານີ້ ຮູ້ໂລດວ່ານີ້ຄືປະເທດໄທ ພໍ່ແມ່ພີ່ນ້ອງ. ເບິ່ງໄດ້ນີ້ ນີ້ ເພິ່ນໃຊ້ຊ້າງເດີ ເປັນສັນຍະລັກ. ບໍ່ແມ່ນຊິໃຊ້ພະພຸດທະຮູບເຂົ້າໄປຕັ້ງໃຫ້ຄົນກາບໄຫວ້ເນາະ. ມັນບໍ່ແມ່ນປະເທດກຳປູເຈຍ ນີ້ຄືປະເທດໄທ ພໍ່ແມ່ພີ່ນ້ອງ ປະເທດທີ່ເພິ່ນພັດທະນາ ປະເທດທີ່ເພິ່ນຈະເລີນແລ້ວເນາະ. ບໍ່ແມ່ນຊິເປີດແລ້ວລະ ຫາແຕ່ຊາວມົ້ງຊາວບ້ານເນາະ ຜູ້ເຖົ້າຜູ້ແກ່ໃສ່ໝວກກັນນັອກຍ່າງເຂົ້າມາລຳໆແລມໆ ໂອ້ຍເນາະ ມັນບໍ່ແມ່ນເດີນີ້. ມາເບິ່ງເອົາເນາະ ປະເທດໄທ ເບິ່ງດີກວ່າ ເພິ່ນໃຊ້ແຕ່ຂອງເກຣດດີມາສ້າງ. ເບິ່ງຂ້າງນອກຂ້າງໃນ ພໍ່ແມ່ພີ່ນ້ອງເນາະ ຂອງທີ່ເພິ່ນມາແຕ່ງຕັ້ງ ຂອງທີ່ເພິ່ນມາປະດັບປະດານີ້ ຄ່ອນຂ້າງສວຍງາມ ພໍ່ແມ່ພີ່ນ້ອງ. ໂອ້ ເບິ່ງເດ້ ເຫຼື້ອມເງົາຍິບໆ ພໍ່ແມ່ພີ່ນ້ອງເອີຍ ຫະ ມີຮອດຕົ້ນໝອກຕົ້ນໄມ້ເນາະ ເພິ່ນສ້າງໄດ້ຈັ່ງໃດ? ນີ້ຄືການສ້າງ ການອອກແຜນການສ້າງຂອງປະເທດໄທ. ປະເທດໄທສ້າງບໍ່ຈຳເປັນຕ້ອງໃຊ້ຄົນຈອກຄົນຈີນມາສ້າງເນາະ ໃຊ້ວິສະວະກອນໄທ ວິສະວະກອນໄທ ການສ້າງການສາລະດັບໂລກ ພໍ່ແມ່ພີ່ນ້ອງ. ບໍ່ຕ້ອງໃຊ້ຄົນງານຕ່າງປະເທດ ບໍ່ໄດ້ໃຊ້ຄົນຈີນ ບໍ່ຕ້ອງກູ້ທຶນຈີນມາສ້າງ. ເພິ່ນໃຊ້ເງິນໃນປະເທດ ເປັນໜີ້ກໍເປັນໜີ້ໃນປະເທດຕົວເອງ ບໍ່ແມ່ນຊິເປັນໜີ້ຈີນ ບໍ່ໄດ້ໄປກູ້ຈີນມາສ້າງເນາະ. ນີ້ຄືປະເທດໄທ ຊິເວົ້າເບິ່ງແດ່ ນັກຕ່າງຊາດເພິ່ນເບິ່ງ ເພິ່ນຈົນແບບວ່າຕົກໃຈເນາະ ພໍ່ແມ່ພີ່ນ້ອງ. ເບິ່ງແດ່ ພໍ່ແມ່ພີ່ນ້ອງເນາະ ອັນນີ້ກໍເພິ່ນຊິສະແດງສັນຍະລັກເຖິງຫຍັງ ບ່າວພອນກໍບໍ່ຮູ້ເນາະ. ສວຍງາມ ນີ້ຄືທ້າວເວດສຸວັນນີ້ເນາະ. ອັນນີ້ບ່າວພອນຮູ້ຢູ່ເນາະ ແຕ່ຮູບກ່ອນໜ້ານັ້ນບ່າວພອນບໍ່ຮູ້. ຕ່າງຊາດມານີ້ເຖິງກັບຜະຫງາ ພໍ່ແມ່ພີ່ນ້ອງເນາະ ເຖິງກັບຜະຫງາເຖິງຄວາມສວຍງາມເນາະ ສະຖານທີ່ສະໜາມບິນປະເທດໄທ. ເບິ່ງຄົນນຳ ພໍ່ແມ່ພີ່ນ້ອງເນາະ ອັນນີ້ນັກທ່ອງທ່ຽວເດີເນາະ ບໍ່ແມ່ນຊາວບ້ານ ບໍ່ແມ່ນອັນປະຊາຊົນຄົນໄທ ເພິ່ນຈະໄປຍ່າງຫຼິ້ນຍ່າງຖ່າຍຮູບ ຄືກຸງພະນົມເປນ ບໍ່ແມ່ນເດີ. ມີແຕ່ຄົນນອກເດີ ມີແຕ່ຄົນຢູໂຣບມາທ່ຽວປະເທດໄທເດີ. ນີ້ເບິ່ງເດີຮະ ນີ້ເຫັນບໍ່? ເບິ່ງເອົາຄວາມສວຍງາມຂອງປະເທດໄທ ເບິ່ງພຸ້ນ ເພິ່ນຕົບແຕ່ງແຕ່ລະຢ່າງພຸ້ນ ຄືຂອງຈິງນີ້ເນາະ. ໂອ້ ເບິ່ງທາງບັນດອກບັນໄດຂຶ້ນໄປ ມັນກໍຄືແບບປອດໄພເນາະ ມີ ລປພ ມີການສະແກນໃບໜອງໃບໜ້າ ສະແກນລາຍນິ້ວມື ເບິ່ງຄອບຕອກຄອບເຕີ ກໍຄືແບບໃຊ້ສະແຕນເລດເຮັດ ໃຊ້ເຫຼັກເຮັດ ບໍ່ແມ່ນເພິ່ນຊິໃຊ້ຢາງເກດບີຄືອັນກຸງພະນົມເປນ ບໍ່ແມ່ນໃດ. ເບິ່ງແມ່ຂ້າງໃນນີ້ ພໍ່ແມ່ພີ່ນ້ອງ ນີ້ເຫັນບໍ່ນີ້ ນັກຕ່າງຊາດຍ່າງມາເຫັນກໍຖ່າຍຮູບກັນງຶບງັບງຶບງັບງຶບງັບເນາະ. ເອີຍ ເບິ່ງແດ່ປະເທດໄທເພິ່ນນະ. ບ່າວພອນກໍຢາກໃຫ້ປະເທດລາວສ້າງສະໜາມບິນໃຫຍ່ໆແບບນີ້ ກໍຄືເວົ້າງ່າຍໆກໍອາດຊິອີກຫຼາຍປີຢູ່ດອກເນາະ ພໍ່ແມ່ພີ່ນ້ອງ. ມັນຄືບ່າວພອນນີ້ເປັນຄົນເວົ້າຕົງໆເນາະ ເຮົາຈະເລີນບໍ່ທຽບເທົ່າກໍຄືຈະເລີນບໍ່ເທົ່າເນາະ ແຕ່ວ່າໄທລາວນີ້ເປັນບ້ານພີ່ເມືອງນ້ອງເນາະ. ຕອນນີ້ເປັນປະເທດທີ່ວ່າໄປມາຫາສູ່ກັນງ່າຍທີ່ສຸດ ງ່າຍທີ່ສຸດ. ບ່າວພອນກໍຂອບພະຄຸນແຜ່ນດິນໄທເນາະ ທີ່ໃຫ້ໂອກາດ ບໍ່ວ່າຊິເປັນຊາວລາວເຂົ້າມາຮັກສາໃນປະເທດໄທເນາະ ໃຫ້ໃບອະນຸຍາດຄົນລາວເຂົ້າມາທຳງານ ຫຼືວ່າພາສະປອດທ່ອງທ່ຽວນີ້ ໄທກໍອະນຸມັດໃຫ້ 2 ເດືອນເນາະ ສະເພາະນັກທ່ອງທ່ຽວຈາກປະເທດລາວ. ອັນນີ້ແຫຼະຄືຂໍ້ດີເນາະ. ໄທລາວນີ້ຕອນນີ້ກໍບໍ່ໄດ້ຜິດບໍ່ໄດ້ຖຽງກັນ ກໍດີແລ້ວເນາະ ພໍ່ແມ່ພີ່ນ້ອງ. ຖາມວ່າອະດີດນະເຄີຍມີ ກໍອາດຊິເຄີຍມີເນາະ ອັນນັ້ນກໍບໍ່ຕິ ມັນຜ່ານໄປແລ້ວເນາະ. ປັດຈຸບັນນີ້ ຂໍໃຫ້ປະເທດໄທ ປະເທດລາວເປັນບ້ານພີ່ເມືອງນ້ອງ ຢູ່ກັນຕະຫຼອດໄປ ພໍ່ແມ່ພີ່ນ້ອງ. ເບິ່ງຂ້າງໃນບໍ່ ໂອ້ ນີ້ໆໆ ຮະ ພຸ້ນ ພໍ່ແມ່ພີ່ນ້ອງ ມັນຄືມີຄ້າຍໆລົດໄຟ ມັນເຂົ້າໄປໃນສະໜາມບິນນຳຊະບໍ? ມັນປານນັ້ນບໍປະເທດໄທນີ້ ຮະ? ພຸ້ນ ນັ່ງແວັບດຽວກໍເຖິງອາຄານ. ໂອ້ ໜ້າຈະມີລົດໄຟຟ້າບໍ ພໍ່ແມ່ພີ່ນ້ອງ ແລ່ນໄປຄ້າຍໆເປັນໜ້າສະໜາມບິນໄດ໋ນີ້ເນາະ ປະເທດໄທນີ້ເນາະ. ເພິ່ນມີແມ້ກະທັ່ງລົດໄຟຟ້າເຂົ້າໄປຮອດໃນແລ້ວເດີ. ເພິ່ນບໍ່ໄດ້ຂັບລົດຖອກລົດໄຖ ເພິ່ນບໍ່ໄດ້ຂັບລົດຈັກເຂົ້າໄປເລີຍເດີ ປະເທດໄທນີ້. ເບິ່ງເອົາເດີພໍ່ແມ່ພີ່ນ້ອງເນາະ. ບ່າວພອນກໍເຊື່ອວ່າພໍ່ແມ່ພີ່ນ້ອງຊາວຝັ່ງໄທຫຼາຍໆຄົນກໍຍັງບໍ່ເຄີຍເຂົ້າໄປເຫັນເນາະ. ບ່າວພອນກໍຄືຊິບໍ່ມີໂອກາດໄດ້ເຂົ້າໄປດອກນະ. ສາທຸ ໃຫ້ຖືກລາງວັນທີໜຶ່ງແດ່ເທີ້ ບ່າວພອນຊິນັ່ງເຄື່ອງບິນກັບປະເທດ ສປປ ລາວ ນີ້ເນາະ. ຖືກຫວຍລາງວັນທີໜຶ່ງນີ້ເດີພໍ່ແມ່ພີ່ນ້ອງເນາະ. ໂອ້ຍ ບ່າວພອນຢາກໄປເຫັນ ຢາກໄປນັ່ງເດ້ເນາະ. ບໍ່ຮູ້ວ່າຕົວເທົ່າໃດເນາະ. ຕົວໜຶ່ງກໍຊິຫຼາຍບາດຫຼາຍພັນຢູ່ດອກເນາະ ກັບປະເທດລາວນີ້ກໍໄດ້. ນີ້ຄືສະໜາມບິນລະດັບໂລກ. ສະໜາມບິນທີ່ມີເຄື່ອງບິນມາໃຊ້ບໍລິການ 100 ກວ່າເຄື່ອງບິນເນາະ. ບ່າວພອນກໍຮູ້ຄ່າວໆສ່ຳນີ້ພໍ່ແມ່ພີ່ນ້ອງ. ບ່າວພອນກໍບໍ່ໄດ້ຮູ້ຫຍັງຫຼາຍ. ໂອເຄເນາະ ພໍ່ແມ່ພີ່ນ້ອງ ຄລິບນີ້ກະຈົບໄປພຽງເທົ່ານີ້ເນາະ. ເຂົ້າມາແລ້ວກໍຝາກກົດໄລກົດແຊ. ຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາເບິ່ງບ່າວພອນຣີວິວ.